ບາຍດີທ່ານຜູ້ຊົມ, ມື້ນີ້ຊິພາມາເບິ່ງເຂົາເຈົ້າຕັກມັນແຫ້ງ ຂາຍມັນແຫ້ງໃຫ້ໄທເນາະ. ຕອນນີ້ເຂົາເຈົ້າກຳລັງຕັກຂຶ້ນລົດ ນັ່ງຢູ່ໃນອອບຟິດແລ້ວ ເຮົາບໍ່ເຫັນເນາະ ລົດເຂົາມາຂາຍມັນ. ຕອນນີ້ເຂົາເຈົ້າກຳລັງຕັກມັນຂຶ້ນລົດພ່ວງ. ເຮັດຫຍັງ? ຈັກພ່ວງຈ້າມື້ນີ້? ແປດພ່ວງ. ທາງນັ້ນມີແຕ່ລົດເປົ່າ. ກິນຊື່ໆນີ້. ເຂົ້າກ້ອງບໍ່?